າດວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ, ທາງຫ້ອງການກະສິກຳປ່າໄມ້ເມືອງວິລະບູລີ ໄດ້ຈັດພິທີປູກຕົ້ນໄມ້ຂຶ້ນ ຢູ່ທີ່ຈຸດສຸມກະແຕບນາຜາທາງ ໃນຕອນເຊົ້າຂອງວັນທີ 1 ມິຖຸນາ 2016 ນີ້ ໂດຍການເປັນປະທານຂອງທ່ານ ມຸນທາ ໄຊຍະລິດ ຮອງເຈົ້າເມືອງວິລະບູລີ, ມີບັນດາຫົວໜ້າ, ຮອງຫົວໜ້າຫ້ອງການອ້ອມຂ້າງ, ຄະນະຈຸດສຸມກຸ່ມບ້ານ, ຄະນະພັກຮາກຖານ, ເລຂາໜ່ວຍພັກ, ອຳນາດການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນ, ນ້ອງນັກຮຽນ ພາຍໃນຈຸດສຸມກະແຕບນາຜາທາງເຂົ້າຮ່ວມຢ່າງພ້ອມພຽງ. ທ່ານ ຄຳໄຊ ອິນທະປັນຍາ ຮອງຫົວໜ້າຫ້ອງການກະສິກຳປ່າໄມ້ເມືອງວິລະບູລີ ໄດ້ໃຫ້ຮູ້ວ່າ ໃນສົກປີ 2016 ທາງຫ້ອງການກະສິກຳປ່າໄມ້ເມືອງ ກໍແມ່ນໄດ້ມີການຈັດຕັ້ງປະຕິບັດປູກໄມ້ ແລະ ຟື້ນຟູປ່າໄມ້ໃນຈຳນວນ 5 ເຮັກຕາ ຢູ່ຈຸດສຸມກະແຕບນາຜາທາງ, ມີຈຳນວນເບ້ຍໄມ້ທັງໝົດ 6,700 ຕົ້ນ, ໃນນີ້ລວມມີໄມ້ອຸດສາຫະກຳ 5,500 ເບ້ຍ, ໄມ້ໃຫ້ໝາກ 400 ເບ້ຍ, ຫວາຍຂົມ 300 ກວ່າເບ້ຍ ແລະ ໄມ້ປະດັບອີກຈຳນວນໜຶ່ງ. ເຊິ່ງເບ້ຍໄມ້ດັ່ງກ່າວແມ່ນໄດ້ມາຈາກຫຼາຍພາກສ່ວນເປັນຜູ້ປະກອບໃຫ້, ເປັນຕົ້ນກໍແມ່ນພະແນກກະສິກຳປ່າໄມ້ແຂວງ, ບໍລິສັດລ້ານຊ້າງບໍ່ຄຳທອງເຊໂປນ, ບໍລິສັດສະຕາໂລແກນໂຊ ແລະ ພາກສ່ວນທຸລະກິດອື່ນໆ. ຂໍລາຍງານສະພາບການຈັດຕັ້ງປະຕິບັດໃນການກະກຽມຫ້າງຫາ ໃນການປູກຕົ້ນໄມ້ແຫ່ງຊາດໃນວັນທີ 1 ມິຖຸນາ 2016 ທີ່ຈຸດສຸມກະແຕບນາຜາທາງ. ຈັ່ງຊັ້ນ ໃນການປູກໄມ້ນີ້ ຈຸດປະສົງກໍເພື່ອວ່າຮັກສາອານຸພາບສະພາບດິນຟ້າອາກາດ ແລະ ປູກຈິດສຳນຶກໃຫ້ແກ່ອຳນາດການປົກຄອງ, ພໍ່ແມ່ປະຊາຊົນ ຕະຫຼອດເຖິງນັກຮຽນ ແລະ ຊັ້ນຄົນຕ່າງໆ ພາຍໃນຈຸດສຸມ. ນັ້ນແຫຼະ ນັ້ນກໍມີບັນດາທາງການນຳຂັ້ນເມືອງ, ບັນດາຫ້ອງການອ້ອມຂ້າງກໍໄດ້ເຊີນເຂົ້າຮ່ວມໃນການປູກໄມ້ມື້ນີ້. ຈັ່ງຊັ້ນຈຳນວນຄົນເຂົ້າຮ່ວມໃນການປູກໄມ້ຄັ້ງນີ້ມີຢູ່ 205 ຄົນ, ຍິງ 100 ກວ່າຄົນເນາະ. ໃນຫັ້ນແລ້ວກໍມີເບ້ຍໄມ້ຈຳນວນ 6,700 ເບ້ຍ, ໄມ້ໃຫ້ໝາກ 400, ໄມ້ປະດັບ 300 ເນາະ, ຫວາຍຂົມ 500 ແລ້ວກໍມີໄມ້ອຸດສາຫະກຳນີ້ 5,500 ເບ້ຍ. ນັ້ນແຫຼະ ໃນການປູກໄມ້ໃນຄັ້ງນີ້ເນາະ ມີເນື້ອທີ່ທັງໝົດນີ້ຢູ່ໃນ 5 ເຮັກຕາ ທີ່ວ່າຈັດສັນປູກຢູ່ໃນຈຸດສຸມກະແຕບນາຜາທາງ ທີ່ວ່າເຮັດໃຫ້ພວກເຮົານີ້. ດັ່ງນັ້ນ ໃນການປູກໄມ້ຄັ້ງນີ້ກໍຍັງມີຜູ້ປະກອບການ ນັກທຸລະກິດຕ່າງໆ ທີ່ວ່າເຂົ້າມາຮ່ວມໃນການປູກໄມ້, ພິເສດກໍຍັງມີທາງພະແນກກະສິກຳປ່າໄມ້ແຂວງ ເພິ່ນໄດ້ເຂົ້າມາຮ່ວມໃນງານປູກໄມ້ເນາະ. ນັ້ນທີ່ມາຂອງໄມ້ນີ້ກໍມາຈາກ ທີ່ມາຂອງເບ້ຍໄມ້ທີ່ວ່າໄດ້ຮັບມາປູກໃນຄັ້ງນີ້ເນາະ ກໍມີທັງຂະແໜງປ່າໄມ້ແຂວງນີ້ກໍມີຢູ່ 1,000 ເບ້ຍ ແລ້ວກໍບໍລິສັດບໍ່ຄຳນີ້ 200, ບໍລິສັດໂຊລາເອັນໂຊນີ້ມີ 2,000, ໃນຫັ້ນຫ້ອງການກະສິກຳປ່າໄມ້ຂອງພວກເຮົາກໍມີຢູ່ 3,300 ເບ້ຍເນາະ ຊຶ່ງໄດ້ນຳມາປູກຄັ້ງນີ້. ນັ້ນແຫຼະ ໃນການຫ້າງຫາກະກຽມ ການລາຍງານສະພາບໂດຍສັງເຂບທີ່ວ່າໃນການປູກໄມ້ໃນຄັ້ງນີ້ກໍ ທ່ານ ຄຳໄຊ ອິນທະປັນຍາ ຮອງຫົວໜ້າຫ້ອງການກະສິກຳປ່າໄມ້ເມືອງວິລະບູລີ ຍັງໄດ້ກ່າວຕື່ມວ່າ ການປູກໄມ້ໃນເທື່ອນີ້ກໍເພື່ອເປັນການຟື້ນຟູປ່າໄມ້ ພ້ອມທັງເປັນການປົກປັກຮັກສາ ແລະ ເສີມຂະຫຍາຍເນື້ອທີ່ປ່າໄມ້ໃນແຂວງສະຫວັນນະເຂດ, ເວົ້າລວມວັດສະເພາະກໍຄືເມືອງວິລະບູລີ, ໂດຍສະເພາະກໍແມ່ນເຂດຈຸດສຸມກະແຕບນາຜາທາງ ເພື່ອແນໃສ່ຕອບສະໜອງກັບການນຳໃຊ້ໄມ້, ຜະລິດຕະພັນໄມ້ຢ່າງບໍ່ບົກແຫ້ງ, ປົກປັກຮັກສາແຫຼ່ງນ້ຳ, ດິນ, ສັດນ້ຳ, ສັດປ່າ ແລະ ສະພາບແວດລ້ອມໃຫ້ມີຄວາມດຸ່ນດ່ຽງ ແລະ ອື່ນໆ.